ສະບາຍດີທຸກຄົນ ກັບເຂົ້າປ່າຄືເກົ່າ. ລອບນີ້ເຮົາຊິຂຶ້ນໄປຢາມກັບດັກໝູປ່ານຳພໍ່ ແລ້ວກະຕອນແລງເຮົາຊິໄປຫາເລາະຍິງຮອກເດ້. ຕິດຕາມໄປນຳກັນວ່າຊິໝານຄືແຕ່ລະລອບບໍ່. ອອກຈາກບ້ານມາແຕ່ 7 ໂມງປາຍແລ້ວ ຕອນນີ້ໄດ້ເຄິ່ງທາງແລ້ວ. ເຮົາຍ່າງຂຶ້ນມາເມື່ອກີ້ນີ້ ເຮົາຍ່າງຂຶ້ນມາຫາລັດແຫຼງ ຍິງຮອກແດງຢູ່ຕົ້ນບົກໂຕນີ້. ມາພໍດີມັນຕື່ນເຮົາ ມັນຖິ້ມໝາກບົກລົງ ເຮົາເຫັນຕົກລົງຫັ້ນເນາະ ເຮົາຍິງຮອກແດງ. ມັນກິນໝາກກະບົກ. ໜຶ່ງແຕ້ມ. ໝານເນາະ ໜຶ່ງແຕ້ມ. ຄວາຍອ້ວນທຸກຄົນ ເອົາໄວ້ຕອນແລງ ເຮົາຊິມາລອງຄິດລະເບິ່ງ ຄວາຍບັກໃຫຍ່ ຄວາຍອ້ວນ. ຕອນແລງຫຼັງຈາກລັດຮອກ ດຽວເຮົາຊິມາຄິດລອງເບິ່ງ ເປັນຢູ່ກອງຕົ້ນບົກເລີຍ. ຕອນນີ້ເຮົາເລາະຂຶ້ນມາຢູ່ກົກມະກອກຕົ້ນເກົ່າທີ່ເຮົາມາຍິງ EP ແລ້ວນີ້ ໝາກມັນຖືວ່າບໍ່ຫຍັງຫຼາຍເນາະ ມະກອກຕົ້ນເກົ່າທີ່ເຮົາຍິງ ມັນໃກ້ຊິໝົດແລ້ວ. ຕອນນີ້ບ່ອນຢູ່ເຮົາ ເຮົາຂຶ້ນຢູ່ເທິງຕົ້ນໄມ້ເດ້. ນັ່ງຢູ່ດິນຢ້ານບໍ່ເຫັນມັນມາເນາະ ເພາະວ່າສ່ວນຫຼາຍມັນເກັບກິນຢູ່ລຸ່ມເລີຍ. ເອົາ ເບິ່ງໄປນຳກັນວ່າຊິມີໂຕມາບໍ່. ຕອນນີ້ກໍ 4 ໂມງປາຍແລ້ວ. ຍິງກັນໃນສາມບາດ. ຍິງ ບໍ່ໄດ້ຖ່າຍໃຫ້ເບິ່ງເດີ ມັນຍິງຍາກເນາະ ໃນ ຖ້າໃສ່ສະໂຄບນີ້ ບໍ່ທັນໄດ້ຍິງມັນ. ຍິງສາມບາດ ບໍ່ຮູ້ວ່າຊິໄດ້ຈັກໂຕ. ອັນນີ້ເຫັນໂຕໜຶ່ງແລ້ວ. ຊອມກ່ອນ. ໂຕນີ້ໂຕທີສອງ. ເຫັນສອງໂຕ ຍັງໂຕໜຶ່ງ. ກະໄນເຮົາເຫັນຄົບສາມໂຕເດີ. ໂຕນີ້ຮອກໂຕຍິງ ຕອນເຮົາຍ່າງຂຶ້ນມາ ສີ່ແຕ້ມ. ແລງມື້ລະທຳອິດເນາະ ສີ່ແຕ້ມ. ໝານຢູ່ ໝານຢູ່. ໄດ້ຍິນສຽງປືນ ພໍລາວຍິງບາດໜຶ່ງ. ເອົາ ຊິລອງໄປຕັດໄມ້ຂີດໂອນລອງເບິ່ງວັນນີ້ເດີ ມັນຊິອອກບໍ່? ແມ່ນຫຍັງ? ໂອ້ຍ ໄດ້ສີ່ໂຕ. ມະກໍລະ ມະກໍຕົ້ນເທິງ ຕົ້ນຂ້ອຍມາຍິງນະ. ເອີ ຂ້ອຍຂຶ້ນມາເທິງນີ້. ຕົ້ນເກົ່າຂ້ອຍຍິງນະ. ບ້ານນະ ອັນຊຸດ ອັນມານຳບັກຫວັງນະ. ກະຍິງປືນສາມບາດໄດ້ສອງ ແລ້ວກະໄດ້ໂຕແລ່ນນ້ອຍໂຕໜຶ່ງ. ເອີ ບາງເທື່ອຂ້ອຍຊິລອງຂີດເບິ່ງກ່ອນ ແລ້ວຂ້ອຍຊິລົງໄປດອກ. ໂຕນັ້ນບໍ? ຊິລອງຂີດເບິ່ງກ່ອນ ໂຕນີ້ລອງເບິ່ງ ເພື່ອມັນອອກ. ເອົາຝາຍໃໝ່ ຢ່າໃຫ້ອັນຖືກ ຢ່າໃຫ້ກິນຖືກເດ້ ອັນຈັບຢູ່ໄກໆ ຝາຍ ແລ້ວກະຄ່ອຍສຽບເບິ່ງ ອັນຄ່ອຍສຽບ ສຽບ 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 ແລ້ວກະອັນ ມັນຫາກຕຳຫູມັນ ອັນນັ້ນແລ້ວມັນກະຄ່ອຍຖອດອອກ ແລ້ວກະຄົກເບິ່ງ ຄົກແລ້ວກະອອກມາກະຍິງ. ເອີ ເອີ. ເອົ້າ ທຸກຄົນ ຊິໄປຕັດໄມ້ ລອງຂີດໂອນລົງມາກ່ອນ. ເຮົາກໍບໍ່ເຄີຍຂີດຈັກເທື່ອເນາະ ລອງເບິ່ງຊິອອກບໍ່. ຂີດໂອນກະບໍ່ອອກ. ກຳລັງລົງໄປຫາບ່ອນພັກເດີ ມື້ນີ້ເດີ. ຢຽບເດ້. ເຮັດຈັ່ງໃດ ເອົາໄໝ? ແຂ້ວບໍ່ໄດ້ອອກຫວາ? ແຂ້ວບໍ່ຕ້ອງເອົາອອກ. ບໍ່ ເບິ່ງເດ້ ມັນ ດຽວ ມັນມາກິນຊາກອັນ ອັນຖືກກະແຕັບ. ດຽວເດີ ເອົາເດີ ມີດບໍ່ນະ. ໂອ້ ດຽວໆໆ ມັນຊິກັດ. ໝານອົນແລ້ວຄົນ ພໍດີມາພໍ້ຢູ່ແປະບ່ອນພັກນີ້. ເອົາກະແຕັບພ້ອມ ກະແຕັບອັນບັກພອນກ່ອນນະ ບັກອັນນັ້ນກາງ ບໍ່ກູ ແຕ່ວ່າອັນກາງ ມາເລີຍ. ອັນນັ້ນບໍ່ໄດ້ ບໍ່ ບໍ່ອອກ ເບິ່ງຢຽບປືນ. ຍິງໄດ້ກົງບົກ ມັນຂຶ້ນໄປຫັ້ນ. ປະມານໂລ 4 ໂລ 5 ລະ ບໍ່ໂຕໃຫຍ່ປານໃດເນາະ ກຳລັງດື້. ພໍ່ລາວກຳລັງເຮັດຂົ້ວກະໄໜ ຂົ້ວກະໄໜກິນແລງເນາະ. ໂອ້ ແປ້ງນົວຢູ່ຫັ້ນນະ. ກິນເຂົ້າລຽບຮ້ອຍເດີທຸກຄົນ ດຽວຊິພັກຜ່ອນກ່ອນ. ຕອນເຊົ້າເຮົາມານັ່ງລັດໝາກແສງຕາລ້ອມຢູ່ແຄມຫ້ວຍ ຍິງໄດ້ສອງໂຕແລ້ວ ກະໄໜກັບຫອກແດງໂຕໜຶ່ງ. ໂຕໜຶ່ງຮ້ອງຢູ່ລຸ່ມ. ມັນຊິມາກິນໝາກແສງຕາລ້ອມ. ນົກຫອງກອດຮ້ອງຢູ່ເດ້. ບໍ່ເຫັນມັນ ຍອມເລີຍ. ຕອນນີ້ເຮົາຂຶ້ນມາຢາມກັບດັກໝູປ່າທີ່ພໍ່ລາວມາຫ້າງໄວ້ ໄດ້ຍິນສຽງໝູປ່າຮ້ອງເນາະ ຄືຊິແມ່ນຕິດກັບດັກພໍ່ລາວແລ້ວເນາະ. ເຝົ້າຍິງເນາະ. ບໍ່ ເຝົ້າຍິງກ່ອນ. ໂອ້ ລາງເທື່ອມັນຫັດບໍ່ດີ ມັນຫຼຸດ. ໂອ້ຍ ເຄຍໄປ ຍິງໃສ່ໜ້າຜາກກ່ອນເດີ ເຄຍໄປ. ເບິ່ງເດ້ ມັນຊວກເດ້ ຫຍັບໄປ ຫຍັບໄປ. ອັນນີ້ເບິ່ງຄັນແຮວເລີຍແມ. ຄິດວ່າແມ່ນໂຕໃຫຍ່ເນາະ ທີ່ຈິງແລ້ວໂຕບໍ່ໃຫຍ່ປານໃດ ປະມານໝ່ອງ 10 ປາຍໂລ 15 16 ນີ້ແຫຼະ ຮຽບຮ້ອຍ. ກໍເລີຍວ່າຊິພາກັນຈັບເປັນເນາະ ບໍ່ຍິງເນາະ. ບໍ່ລັ່ນ ບໍ່ລັ່ນບໍ? ຫຼັງຈາກເອົາໝູ ຈັບໝູໄດ້ແລ້ວກະ ຕອນແລງເຮົາມາ ເຮົາຂຶ້ນມາເຝົ້າຍິງຮອກກິນໝາກບົກເດີ້. ຫອຍກິນປະມານມື້ສອງສາມໂຕນີ້ເນາະ ຮອກ ຫອຍກິນບໍ່ຫຼາຍປານໃດ. ພໍ່ລາວໄປເຝົ້າອີກໂຕໜຶ່ງຢູ່ລຸ່ມ ເອົາຢູ່ໂຕນີ້. ເຮົາຊິໄປນັ່ງຢູ່ກໍ່ສ້າງ. ໄປແປງບ່ອນຢູ່ໄວ້ກ່ອນ. ບ່ອນນັ່ງເຮົາແປງແລ້ວ. ນັ່ງຢູ່ກອງໄມ້ສ້າງ. ຕອນນີ້ເນາະ. ເຫັນແຕ່ຫາງ. ຍິງຕົກຕົວໜຶ່ງແລ້ວທຸກຄົນ ຮອກແດງ ອອກໄປເກັບເອົາກ່ອນ. ຕອນນີ້ເຮົາກໍ 3 ໂມງປາຍ ເລີ່ມມາແລ້ວ. ມັນຍັງຊ່ວຍຢູ່ ກໍເລີຍວ່າອອກມາເກັບເອົາເລີຍຊະ. ລົງໃສ່ຄືເຫັນແຕ່ເລືອດ. ໄປໄຕ່ ໜຶ່ງແຕ້ມ. ມັນຊັນເນາະ ລົງໄປຕາຍໄກໆ ມັນກິ້ງລົງໄປ. ຍິງຕົກອີກສອງໂຕເນາະ ເຮົາຊິອອກໄປເກັບກ່ອນ. ມີແຕ່ຮອກແດງ. ເປັນສາມໂຕແລ້ວ. ໂຕທີສີ່ຄົນ ຍິງແລ້ວມາເອົາ ບໍ່ມາເອົາແລ້ວແມງວັນໄຂ່ໃສ່ເນາະ. ໂອ້ຍ ເຮົາມາ ຮອກແດງແລ່ນອອກ ຮອກກຳລັງມາເວີຍ ຮອກກຳລັງມາ ມັນໜີ ມັນແລ່ນອອກໄປແລ້ວ. ໂອ້ຍ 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 ເສຍດາຍເດເນາະ ອອກມາ ອອກ ດີມັນແລ່ນອອກເວີຍ. ໂຕທີສີ່ ໂອ້ຍ ເສຍດາຍໂຕທີຫ້າເນາະ ເຮົາໄປອອກເອົາໂຕ ເຮົາອອກໄປເອົາໂຕນີ້ ໂຕທີຫ້າມາແລ້ວມັນຕື່ນເຮົາແລ່ນໜີຊ້ຳ ເສຍດາຍ ໄປແລ້ວ. ຖ້າເບິ່ງມັນຊິກັບມາອີກບໍ່. ຮຽບຮ້ອຍ ໂຕທີຫ້າ ຍິງຕົກລົງໄປອີກສອງໂຕ ໂຕທີຫ້າກັບໂຕທີຫົກ. ພໍ່ລາວໂຟນນີ້ມາເມື່ອກີ້ນີ້ວ່າໃຫ້ອອກໄປ ລາວວ່າ ບັດຢ້ານຍາກ ບັດກັບບ້ານຕອນຄ່ຳ ເພາະວ່າເຮົາຈະໄດ້ອອກເມືອບ້ານ. ເອົ້າ. ຊິລົງໄປເອົາ ເກັບເອົາຮອກ ແລ້ວກະຊິອອກໄປຫາພໍ່ລາວ ຖ້າຢູ່ຕໍ່ໜ້າ ລາວບໍ່ໄດ້ຍິງປືນຈັກບາດ ບໍ່ໄດ້ຍິນສຽງຫຍັງເລີຍ. ເອົາ ອອກໄປເອົາຮອກກ່ອນ. ໂຕນີ້ຊຸມເກົ່າ ພໍ່ລາວມາເຝົ້າເທື່ອໜຶ່ງເນາະ. ພໍດີ ລວມໄດ້ຫົກໂຕເນາະ ມີແຕ່ຮອກແດງເບິດ. ໄດ້ຊ້ຳເອົາສອງໂຕ. ໄດ້ຫົກແຕ້ມເນາະ. ມັນໆ ເອົາ ຊິອອກໄປຫາພໍ່ ແລ້ວກໍອອກໄປບ່ອນພັກກ່ອນນີ້ ພຸ້ນລະ ໄປເຈີກັນຢູ່ບ່ອນພັກເດີ. ກິນເຂົ້າແລງແລ້ວກໍຊິພາກັນອອກເມືອເລີຍ. ໝູໂຕທີ່ເຮົາຈັບໄວ້ມັນຕາຍແລ້ວເດີທຸກຄົນ. ເອົາ ຄລິບນີ້ກໍຂໍຈົບຄລິບພຽງສ່ຳນີ້ເດີ. ເອົາໄວ້ເຈີກັນຄລິບໜ້າ. ຂອບໃຈສຳລັບການຕິດຕາມຮັບຊົມເດີທຸກຄົນ. ຄລິບໜ້າເຈີກັນ.